ໄຮ່ຕູບສວນຂອງພໍ່ເຮົາ. ໄປເບິ່ງນຳກັນທຸກຄົນ. ດຽວເບິ່ງພໍ່ລາວເຮັດອີ່ຫຍັງ. ໄປລຳກຸນນາ ແມ່ນກຸນໂຊ ຂຽດຕະປາດຫຼາຍ ເພິ່ນວ່າ ເພິ່ນຢູ່ໄຮ່ ໄປຢູ່ນຳປູ່ໄປ ຈັກໜ້ອຍພໍ່ມາ. ມາ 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 ມານະ ໄປ ເຮົາໄປເບິ່ງສວນຂອງເຮົາ. ຫຼັງຈາກທີ່ວ່າເຮົາເລາະສວນບາງຢ່າງນີ້ ກໍຄືທາງເມຍເຮົາໃຫ້ເຮົາປູກ ກໍຄືອັນນັ້ນໝາກບວບເນາະທຸກຄົນ. ແລ້ວກະເມຍເຮົາກະໄດ້ໄປຫາໜໍ່ໄມ້ເນາະ ແຄມສວນທຸກຄົນເອີຍ. ກະຈະ ມາສະບາຍດີທຸກຄົນ. ມື້ນີ້ເຮົາກໍມາຢາມໄຮ່ຢາມສວນທຸກຄົນເອີຍ. ບໍ່ໄດ້ເຂົ້າປ່າໄປຫາກິນເນາະ. ອັນນີ້ກໍເປັນຕູບໄຮ່ຕູບສວນຂອງພໍ່ເຮົາ. ໄປເບິ່ງນຳກັນທຸກຄົນ. ດຽວເບິ່ງພໍ່ລາວເຮັດອີ່ຫຍັງ. ນີ້ສວນຂອງລາວ. ແຕ່ວ່າຈຸດປະສົງມື້ນີ້ເຮົາກະຊິໄປເບິ່ງສວນຂອງເຮົາ ແຕ່ເຮົາຊິຝາກອັນນັ້ນລູກເຮົາປະ. ນີ້ ຕົ້ມໜໍ່ໄມ້. ໂອ້ເນາະ ເຈົ້າກຸນ ກຸນ ໂອ້ ຕົ້ມຂຽດ. ໂອ້ ອາຫານດີເດ້ນີ້. ວ່າແມ່ບ້ານດາວເກຍນີ້ ບ້ານໄປລຳກຸນນາ ແມ່ນກຸນໂຊ ຂຽດຕະປາດຫຼາຍ ເພິ່ນວ່າ ເພິ່ນຢູ່ໄຮ່ ສ່ວນເຮົາຢູ່ເຮືອນ. ໄປຊວນດີແລ້ວມາ. ອັນນີ້ກໍຕົ້ນກ້ວຍຂອງລາວປູກເນາະ. ນີ້ ສວນມັນກໍປະມານ ຫາກໍໄດ້ບໍ່ເຖິງເດືອນດອກ. ນີ້ ກໍມີຕົວເປັນ ມີຕົວຕາຍແດ່. ນີ້ທຸກຄົນ ຕາຍ ເກືອບວ່າຕາຍປະມານ 40 ເປີເຊັນ. ທຸກຄົນ ມາເບິ່ງ ມີແຕ່ສວນມັນທຸກຄົນເອີຍ. ໂອ້ ອັນນີ້ກໍສອດພຸ້ນ ສວນລາວຫັ້ນບໍ່ກວ້າງດອກ ຮອດກົກບົກຫັ້ນຊື່ໆ ແລ້ວກໍເຂົ້າມານີ້ ພຸ້ນ ຮອດກົກບົກໂຕມັນໃໝ່ ມັນລົ້ມ. ສວນຂອງພໍ່ເຮົາເນາະທຸກຄົນ. ນີ້ ພາມາເບິ່ງ ໃບມັນກໍຂຽວ ຂຽວເຕີບ. ງາມຢູ່ເດ້. ອັນນີ້ກໍຄືຕູບ ມັນກໍບໍ່ຮອດ ປະມານບໍ່ຮອດເດືອນຊ້ຳນະທຸກຄົນເອີຍ. ປະມານ 3 ອາທິດ 3 ອາທິດປາຍນີ້ແຫຼະ ປາຍໆນີ້ແຫຼະທຸກຄົນ. ມາເບິ່ງກໍງາມເຕີບເລີຍທຸກຄົນເອີຍ. ນີ້ ເຫັນບໍ່ ໃບຂຽວອ່ອນ. ນີ້ ລົມພັດ. ບັນຍາກາດກະຢູ່ສວນຢູ່ໄຮ່ກໍປະມານນີ້ເນາະທຸກຄົນເນາະ. ແລະຈັກໜ້ອຍເຮົາຊິໄປເບິ່ງສວນຂອງເຮົາ ເພາະວ່າເຮົາປູກ ກຳລັງປູກແລ້ວໃໝ່ໆ. ເບິ່ງວ່າມັນຊິເກີດຫຼືຊິຕາຍ. ປາໂທ້ ອັນນີ້ໝາກແຕງ ມີແຕ່ແມງໄມ້ກິນໃບມັນເນາະ. ປູກແບບອາໄສທຳມະຊາດລ້ວນໆນະ ບໍ່ໄດ້ໃສ່ຢາໃສ່ປຸຍ. ນີ້ ເຮັດແບບອາໄສທຳມະຊາດ. ສ່ວນອັນນີ້ກໍຕົ້ນຫົວສີໄຄ ກຳລັງປູກໃໝ່ໆ. ໝໍນີ້ ໝໍຄົນບໍ່ຟັງຄວາມນີ້. ມາ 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 ເຍອະແຕ່ໃດເຍອະ. ເຈົ້າລະອັດຢູ່ນະ ແກເອີຍຈູເລີມ ເຍອະໄດ້ ເຍອະໄດ້ກົນ. ອ້າຍທູທູ ເພິ່ນເຂົ້າກ້ອງນຳ. ຊິພາກປະນຳປູ່ເພິ່ນ. ຈະດູອີລະ ໃກ້ເຍາະປະກາດແມ່ກະເຈີງ່າຍ ໄອ້ເຍາະຄືປະກາດຄື ຕູມແດ. ໄປຢູ່ນຳປູ່ໄປ ຈັກໜ້ອຍພໍ່ມາ. ມາ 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 ເອົາຫຍັງ ມານະ ໄປ ເຮົາໄປເບິ່ງສວນຂອງເຮົາ ກອຍ ກອຍ ກອຍ. ຊິເປັນຈັ່ງໃດ ຊິປົງຫຼືຊິຕາຍ ທຸກຄົນເອີຍ. ເຮົາໄປດ້ວຍລົດຈັກ ທຸກຄົນເອີຍ. ອັນນີ້ລູກເຮົາສອງຄົນ ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ໄປ ຊິພາໄປເບິ່ງສວນເຮົາທຸກຄົນ. ເອົາລະປັດນາງອ້າຍທີ່ເລືອກປູກເລີຍ ອູລະຄົນ ຕີກ່ອນກໍ ເຮຍ ປະລະເລີຍ ຢ່າຍາມຕິເລີຍ. ບາຍບາຍ ບາຍບາຍ. ໂອ້ ສໍມັນຢາກມານຳ. ນີ້ ທາງໄປສວນເຮົາ. ໂອ້ ຕັດມາຮອດສວນເຮົາເນາະທຸກຄົນ. ນີ້ ອັນນີ້ກໍຄືສວນເຮົາເອງທຸກຄົນເອີຍ. ນີ້ ກໍຈະມີຕົ້ນໝາກມ່ວງຜ່ານ ນີ້ທຸກຄົນ. ກໍຄືຈຸດປະສົງເຮົາມື້ນີ້ກໍໄປເບິ່ງອັນນີ້ແຫຼະ. ຫຼັງຈາກທີ່ວ່າເຮົາປູກແລ້ວ ກໍປະມານຢູ່ອາທິດປາຍ ກໍມີໂຕເປັນ ມີໂຕຕາຍນີ້ແຫຼະ. ນີ້ ແຕ່ໂຕນີ້ມັນມີໂອກາດຢູ່ທຸກຄົນເອີຍ. ນີ້ ມັນຍັງມີຢາກປົງ ນີ້ ອັນນີ້ຄືສວນຂອງເຮົາ ພຽງກົກກ້ວຍກັບຕັດໄປພຸ້ນນະທຸກຄົນເນາະ. ຮອດຫຍ້າຂຽວໆ ແລ້ວກໍອ້ອມໄປພຸ້ນ ມາເບື້ອງນີ້ກໍແມ່ນສວນເຮົາ ສວນພາກເບື້ອງນັ້ນແມ່ນສວນເຂົາ. ໄປ ຊິພາເລາະໄປເບິ່ງນຳກັນທຸກຄົນເອີຍ ຊິເປັນຈັ່ງໃດ. ເພາະວ່າສວນນີ້ມັນຫຼັງສຸດທຸກຄົນເອີຍ. ເຮົາມີສາມສວນ ແຕ່ວ່າສວນຢູ່ແຄມທາງ ປູກກ່ອນ ປູກທ້າຍເດືອນ 3 ປະມານວັນທີ 25 26 ນີ້ແຫຼະ ເຮົາເລີ່ມປູກ ຈົນຮອດວັນທີ 1 ວັນທີ 2 ເດືອນ 4 ນີ້ແຫຼະ ພໍດີຕາຍເບິດ ໃຊ້ການບໍ່ໄດ້ທຸກຄົນ. ຍັງເຫຼືອແຕ່ສວນໂຕນີ້ ແລ້ວກະສວນຢູ່ພຸ້ນ. ນີ້ກະນັບປະມານຢູ່ເຮັກຕາໜຶ່ງ ປະມານເຮັກຕາປາຍໆໜ້ອຍໜຶ່ງນີ້ແຫຼະ. ບໍ່ຮູ້ວ່າລາຍຮັບຊິໄດ້ສ່ຳໃດປີນີ້ ແຕ່ວ່າການລົງທຶນນີ້ແມ່ນຫຼາຍ ເພາະວ່າຄ່າບຸກເບີກແມ່ນເຮົາຈ້າງໃຫ້ເຂົາບຸກເບີກ 10 ປາຍກວ່າລ້ານເນາະທຸກຄົນເນາະ. ນີ້ ປະມານ 13 14 ລ້ານນີ້ແຫຼະ ແຕ່ວ່າບໍ່ຮູ້ວ່າລາຍຮັບຊິໄດ້ສ່ຳໃດ. ເຮົາລໍຖ້າເບິ່ງປີໜ້ານີ້ ເຮົາຊິສະຫຼຸບໃຫ້ທຸກຄົນໄດ້ຮູ້ ຈະໃຫ້ຮູ້ນຳກັນເນາະ ເພື່ອເອົາແບບປະສົບການປູກມັນ. ຜູ້ໃດທີ່ວ່າຍັງບໍ່ທັນໄດ້ປູກມັນ ບໍ່ທັນໄດ້ເຄີຍປູກມັນ ຫຼືວ່າຜູ້ທີ່ເຮັດອາຊີບຄ້າຂາຍ ແລ້ວກໍມາເບິ່ງ ເຮົາຊິໄລ່ສະເລ່ຍວ່າການປູກມັນຊິໄດ້ອັນນັ້ນ ສູສີກັບການຄ້າຂາຍບໍ່? ເຮົາຊິສະຫຼຸບເບິ່ງຖ້າທ້າຍປີເນາະທຸກຄົນເນາະ ເຮົາຫຼົກມັນແລ້ວ. ສ່ວນອັນນີ້ຈະເປັນມັນທີ່ວ່າ ນີ້ ມັນທີ່ວ່າຕອນເຮົາໄຖແລ້ວລຳມັນຍັງບໍ່ຕາຍເນາະທຸກຄົນເນາະ. ແຕ່ມັນເກີດກ່ອນ ມັນປົ່ງກ່ອນ ເຮັດໃຫ້ມັນສູງກວ່າໝູ່ ມັນໃຫຍ່ກວ່າໝູ່ນີ້. ມັນເຮົາປູກໂຕເກີດໂຕບໍ່ນີ້ແຫຼະ. ຂະໜາດວ່າປູກແລ້ວ ມື້ນີ້ມັນຝົນຕົກໂລດໄດ໋ນີ້ ນີ້ ກໍຍັງມາຕາຍທຸກຄົນເອີຍ. ພີ້ ເພາະວ່າລຳເຮົາເອົາມາມັນກໍບໍ່ຢາກແຂງແຮງແດ່ ລຳເບົາໆໜຶ່ງ ນ້ຳຢາງກໍບໍ່ມີ. ບັດເວລາເຮົາຕັດຫັ້ນ ເຮົາເບິ່ງມັນບໍ່ມີຮອດນ້ຳຢາງມັນ. ອັນນີ້ຄືສວນຂອງເຮົາທຸກຄົນ ຕູບຂອງເຮົາໃຊ້ງານປະມານຢູ່ 4 ປີແລ້ວທຸກຄົນ ແຕ່ກະຍັງໃຊ້ງານໄດ້ຢູ່ ເພາະວ່າເຮົາບໍ່ໄດ້ຢູ່ປະຈຳນະທຸກຄົນ ໃຊ້ເວລາແບບຢູ່ຊົ່ວຄາວ ໃນເວລາທີ່ວ່າເຮົາເຮັດວຽກ ຢ່າງເຊັ່ນແມ່ນຄືຍາມປູກ ເຮົາກໍມາພັກ ກິນເຂົ້າກິນນ້ຳຕອນພັກວຽກເນາະ ເຮົາບໍ່ໄດ້ຢູ່ປະຈຳ ເຮົາບໍ່ໄດ້ນອນເນາະທຸກຄົນ ກໍເລີຍເຮົາບໍ່ໄດ້ເຮັດຕຽງແບບວ່າໝັ້ນຄົງ ແຕ່ທີ່ສຳຄັນກໍຄືເຮົາບໍ່ມີງົບແດ່ວ່າຊິເຮັດໃຫ້ມັນດີໆເນາະ. ມີແຕ່ລໍຖ້າຟັງເບິ່ງປີໜ້າ ຖ້າວ່າໄດ້ງົບແລ້ວເຮົາຈັ່ງຊິເຮັດອັນນັ້ນ ບ່ອນໃໝ່ຕິດກັບໄຮ່ພາກເບື້ອງນັ້ນ ແລ້ວກະເຮົາກໍຊິເບີກຕໍ່ໄຮ່ເບື້ອງນັ້ນ ຕໍ່ກັບສວນໂຕນີ້ເນາະທຸກຄົນ. ຖ້າໂຕນັ້ນມັນແຜນຂອງອະນາຄົດ ແຕ່ຍັງບໍ່ແນ່ນອນ. ສິ່ງທີ່ແນ່ນອນກໍເບິ່ງມັນປີນີ້. ສວນໜຶ່ງຖືວ່າເຮົາສະຫຼະສິດແຫຼະ ບໍ່ມີທຶນຊິຊື້ລຳມັນເນາະທຸກຄົນ ເຮົາບໍ່ໄດ້ຖ່າຍສວນຕອນນັ້ນ ຕາຍເບິດ ຕາຍເບິດສວນ. ນີ້ ສ່ວນນີ້ຈະເປັນກໍໄມ້ເຮຍຂອງເຮົາ ອະນຸລັກໄວ້ທຸກຄົນເດ້. ນີ້ ສະບາຍເວລາຢາກໃຊ້ງານອີ່ຫຍັງ ເຮົາກໍເລີຍແບບອະນຸລັກໄວ້. ມັນ ບັດຢາກໄດ້ມັນຫາຍາກ ເພາະວ່າແຕ່ກີ້ຫັ້ນ ມັນອາດຊິມີຢູ່ດອກ ແຕ່ວ່າຫຼັງຈາກທີ່ວ່າເຂົາບຸກເບີກເຮັດສວນມັນແລ້ວ ກໍເລີຍເບິດໄປເນາະ. ນີ້ ອັນນີ້ຕົ້ນໝາກບົກ ແຕ່ລະປີກໍພໍໄດ້ມີລາຍຮັບຈາກຕົ້ນໝາກບົກນີ້ກໍສ່ວນໜຶ່ງທຸກຄົນເອີຍ ເພາະວ່າທາງເມຍເຮົາໄດ້ເກັບໝາກບົກຂາຍ ອັນນັ້ນ ຜ່າເອົາໃນມັນ ໃນໝາກບົກນີ້ນະ ເອົາມາຂາຍກໍພໍໄດ້ຊື້ປາແດກແປ້ງນົວຫັ້ນແຫຼະ. ນີ້ ກະຕາຍປະມານຢູ່ 30 ເປີເຊັນນະທຸກຄົນ ກະຍັງວ່າບໍ່ໄດ້ວ່າຕາຍ ຍັງເວົ້າວ່າອັນນັ້ນເນາະ ສະຫຼຸບບໍ່ທັນໄດ້ ເພາະວ່າມັນບາງກົກກໍຍັງມີໂອກາດຢູ່ ຄືກົກໂຕນີ້ກໍບໍ່ຮູ້ວ່າ ແຕ່ວ່າມັນຍັງຂຽວຢູ່ຫັ້ນເດ້ ຫາກມັນບໍ່ປົ່ງ. ອັນນີ້ກໍເປັນສວນມັນຂອງເຮົາ. ມື້ນີ້ບໍ່ໄດ້ອອກໄປຖ່າຍຄລິບ ອອກໄປ ມາຕັດພາບທີ່ພັນລະຍາຂອງເຮົາກຳລັງປູກເຂົ້າໂພດ. ນີ້ ບ່ອນດິນວ່າງເນາະທຸກຄົນ ເຮົາກໍຊິໄດ້ປູກໝາກອັນນັ້ນ ເຂົ້າໂພດ ຕົ້ນສາລີຫັ້ນແຫຼະ ບໍ່ຮູ້ວ່າຊິເກີດຫຼືບໍ່. ສ່ວນບ່ອນນີ້ກໍເຮົາໄດ້ປູກຜັກອີ່ຄູນີ້ ຫາກບໍ່ເຫັນຊິເກີດນີ້ ຕາຍເບິດນີ້. ຍັງເຫຼືອ ນີ້ ນີ້ ໜ້ອຍດຽວໜຶ່ງ. ຄືເຮົາຈູດນີ້ມັນໄໝ້ ຫຼືວ່າມັນໄໝ້ເກີນບໍ່ທຸກຄົນ ວ່າບໍ່ ມັນຈັ່ງບໍ່ຢາກເກີດນີ້. ຖ້າບໍ່ເກີດເຮົາກໍຊິປູກສາລີທຸກຄົນເອີຍ ບໍ່ຮູ້ວ່າຊິໄດ້ຜົນຫຼືບໍ່ ແຕ່ກໍຕ້ອງປູກເນາະ ມັນເປັນສວນເປັນໄຮ່ຢູ່ແລ້ວ. ຄັນເຮົາບໍ່ປູກກໍບໍ່ຈັກຊິປູກອີ່ຫຍັງທຸກຄົນ. ນີ້ ກົກໂຕນີ້ຕາຍ ຕາຍແຫ້ງນີ້. ດຽວເຮົາລອງພິສູດເນາະທຸກຄົນ ມາເບິ່ງ. ໂອ້ ມັນກຳລັງຊິເກີດເດ້ຫັ້ນ ມັນແຕກຫັ້ນ. ໂອ້ ມັນຕາຍແຕ່ພາຍນອກເນາະທຸກຄົນ. ຢູ່ລຸ່ມມັນຍັງມີຢູ່ ມັນກຳລັງຊິປົ່ງເນາະ. ປະຢູ່ຫັ້ນແຫຼະ. ນີ້ ສ່ວນຫຼາຍຢູ່ສວນເຮົາຈະເປັນຫຍ້າແບບນີ້ຫຼາຍເນາະທຸກຄົນ. ບໍ່ຮູ້ວ່າສວນອັນນັ້ນ ທາງ FC ຜູ້ທີ່ເຄີຍປູກມັນ ບໍ່ຮູ້ວ່າຊິຮູ້ຈັກຫຍ້າໂຕນີ້ເນາະ. ຫຍ້າໂຕນີ້ຈະເປັນ ທາງພາສາບ້ານເຮົາເອີ້ນວ່າຫຍ້າຈະຫຼວດນີ້ທຸກຄົນເອີຍ. ດອກມັນ ຍາມມັນເປັນດອກຫັ້ນງາມ ແຕ່ຍາມມັນເປັນຫຍ້ານີ້ ໂອ້ຍ ຈົນລຳຄານ ປູກອັນນັ້ນ ຫຼົກບໍ່ໄຫວທຸກຄົນເອີຍ. ແລະ ໂຕທີສອງມັນກໍຄືຫຍ້າແບບນີ້ ນີ້ໆ ຂະໜາດເດ້ນີ້ ຫຼາຍອີ່ຫຼີນີ້ ນີ້ທຸກຄົນເອີຍ ນີ້ ນີ້ ຈະເປັນຫຍ້າແບບ ກິນຫັ້ນບໍ່ອັນນັ້ນນະ ເໝັນ. ນີ້ທຸກຄົນ ໂອ້ຍ ເນາະ ອັນນີ້ກໍເປັນບັນຍາກາດຢູ່ສວນເຮົາເນາະທຸກຄົນເອີຍ. ດຽວໄປເບິ່ງໄຮ່ເຮົາ ບໍ່ທັນໄດ້ສັກເຂົ້າຊ້ຳ ກະຊິເລີ່ມນີ້ແຫຼະ ຍັງອີກບໍ່ດົນດອກ ປະມານອີກທິດໜຶ່ງ ທິດປາຍນີ້ ເຮົາກໍຊິໄດ້ເລີ່ມສັກເຂົ້າ ເພາະວ່າອາຊີບຫຼັກໆກໍຄື ອັນນັ້ນ ປູກມັນກັບປູກເຂົ້າເນາະທຸກຄົນ. ແຕ່ການປູກເຂົ້ານີ້ແມ່ນ ເຮົາຊິໄດ້ເຮັດໄຮ່ ເພາະວ່າເຮັດນາຫັ້ນ ສິ່ງທີ່ສຳຄັນກໍຄືນ້ຳ ແຕ່ອັນນີ້ເຮັດນາບໍ່ໄດ້ເນາະ ເພາະວ່າມັນເປັນຄອຍ ແຕ່ຄອຍກໍໄດ້ ແຕ່ຖ້າມີນ້ຳ ອັນນີ້ບໍ່ມີແຫຼ່ງນ້ຳ ເຮົາຊິເອົາມາປ່ອຍເພື່ອຊິເຮັດນາປູກເຂົ້າເນາະ. ນີ້ ອັນນີ້ເປັນດິນໄຮ່ຂອງເຮົາທຸກຄົນເອີຍ ນີ້ ສ່ວນເບື້ອງນັ້ນກໍເປັນສວນເຂົາຫັ້ນ ສວນເຂົາກໍບໍ່ງາມຄືກັນທຸກຄົນເອີຍ ຕາຍເບິດ ເຂົາປູກກ່ອນ ເຂົາປູກຊ່ວງເຮົາຮື້ໄຮ່ນີ້ແຫຼະທຸກຄົນເອີຍ. ນີ້ ເຂົາປູກ ນີ້ ໄຮ່ເຮົາ ບໍ່ຮູ້ວ່າຊິໄດ້ຫຼາຍເທົ່າໃດເນາະ ຈົນສຸດຮອດຫ້ວຍພຸ້ນແຫຼະ. ແຮງງານກໍຄືສອງຜົວເມຍເນາະທຸກຄົນ ເຮົາໄດ້ເຮັດ ແຕ່ໄຄແດ່ ປີນີ້ເຮົາຈູດມັນກໍໄໝ້ແດ່ ກະເຮົາຮື້ໃຊ້ເວລາປະມານຢູ່ທິດປາຍ ທິດກັບ 2 ວັນນີ້. ແຕ່ວ່າໃນການຮື້ໄຮ່ ດຽວນີ້ມັນ ເຮົາໃຊ້ຈັກໄດ້ ຈັ່ງວ່າໄດ້ສ່ຳນັ້ນເນາະ. ຖ້າເຮົາໃຊ້ຟ້າແບບສະໄໝກ່ອນຫັ້ນນະ ເຮົາເອົາພ້າເອົາຂວັນຕັດໄມ້ຫັ້ນ ໂອ້ ອາດຈະໃຊ້ປະມານ 2 ອາທິດພຸ້ນແຫຼະ ຈັ່ງຊິແລ້ວ. ເອົາ ອັນນີ້ກັບ ອັນນັ້ນ ຝາກພີ່ຝາກນ້ອງ ຝາກທຸກຄົນເບິ່ງບັນຍາກາດຢູ່ໄຮ່ຢູ່ສວນເນາະ ເພາະວ່າລະດູການນີ້ກໍເປັນລະດູການທີ່ວ່າເຮົາອອກໄຮ່ອອກນາອອກສວນທຸກຄົນເອີຍ. ກໍເລີຍວ່າຕັ້ງໃຈຢາກເຮັດຄລິບນີ້ເພື່ອຝາກໃຫ້ທຸກຄົນໄດ້ຮັບຊົມເນາະ ຜູ້ທີ່ວ່າມີອາຊີບຄ້າຂາຍ ອາຊີບຢູ່ຫ້ອງຫຼາຫ້ອງການເນາະ ເຮັດວຽກອັນນັ້ນ ກໍຢາກໃຫ້ສຳຜັດແບບບັນຍາກາດ ເຖິງຊິບໍ່ໄດ້ມາດ້ວຍຕົວເອງເນາະ ແຕ່ເຮົາ ອັນນັ້ນ ເປັນຕົວແທນຖ່າຍຄລິບມາໃຫ້ເບິ່ງເນາະທຸກຄົນເນາະ. ການເບິ່ງກະຢາກຂໍຝາກກົດໄລ້ກົດແຊ ເພື່ອເປັນກຳລັງໃຈຂອງເຮົາຊິເຮັດຄລິບຕໍ່ໄປທຸກຄົນເອີຍ. ເພາະວ່າໃນການເຮັດໄຮ່ເຮັດສວນຂອງເຮົານີ້ກະບໍ່ໄດ້ ແລະ ເຮົາເຮັດຄລິບນີ້ບໍ່ແມ່ນວ່າຊິໄດ້ເນາະທຸກຄົນ ເຮົາກຳລັງເລີ່ມຕົ້ນປີນີ້ແຫຼະ ເຮົາຊິເລີ່ມຈິງຈັງວ່າຊິເຮັດຄລິບລົງຢູທູບ. ແຕ່ເຟສບຸກກໍຄືທຸກຄົນເຂົ້າໃຈແຫຼະ ຢູ່ບ້ານເຮົາກະເປີດສ້າງລາຍໄດ້ແລ້ວ ກະເຮົາກໍຕ້ອງໄດ້ເຊື່ອມບັນຊີກັບລະບົບການເງິນຢູ່ປະເທດອື່ນເນາະ ກໍຄືປະເທດໄທ ຍົກຕົວຢ່າງ ຫຼືວ່າປະເທດທີ່ວ່າມີເງື່ອນໄຂທີ່ເຂົ້າເກນໃນການສ້າງລາຍໄດ້ຂອງເຟສບຸກເນາະ. ແຕ່ເຮົາຍັງບໍ່ທັນໄດ້ຜ່ານກົດ ກໍເລີຍວ່າໄດ້ຊ່ອງທາງຈາກຢູທູບເລັກໆນ້ອຍໆເນາະ ພໍໄດ້ແກ້ໄຂຊື້ນ້ຳມູກນ້ຳມັນ ຊື້ແກ້ໄຂຄອບຄົວຫັ້ນແຫຼະ ບໍ່ເຖິງຂັ້ນວ່າຊິລ່ຳຊິລວຍເນາະທຸກຄົນເນາະ ເຮັດໄປກໍພໍໄດ້ເປັນອາຊີບເສີມ ແຕ່ວ່າເຮົາກໍ ຊ່ວງນີ້ເຮົາກໍບໍ່ຄ່ອຍແບບວ່າພັກຜ່ອນ ເຮົາກໍ ຖ້າເຮົາບໍ່ໄດ້ຖ່າຍອັນນັ້ນ ກໍເຮົາກໍໄປຫາກິນນຳໝູ່ນຳຄູ່ ກໍເຮົາກໍໄດ້ຖ່າຍ ແຕ່ໜ້າເສຍດາຍກ້ອງເຮົາບໍ່ແຈ້ງ ແລ້ວກໍບໍ່ມີກັນສັ່ນເນາະທຸກຄົນເນາະ. ອັນນີ້ເປັນຕູບບ່ອນທີ່ວ່າເຮົາພັກຜ່ອນທຸກຄົນເອີຍ. ນີ້ແຫຼະ ມຸງດ້ວຍສັງກະສີ ແຕ່ວ່າ 5 ປີແລ້ວເດ້ນີ້. ນີ້ເນາະທຸກຄົນ ພາລະກິດຂອງເຮົາ ຫຼັງຈາກທີ່ວ່າເຮົາເລາະສວນບາງຢ່າງນີ້ ກໍຄືທາງເມຍເຮົາໃຫ້ເຮົາປູກ ກໍຄືອັນນັ້ນໝາກບວບເນາະທຸກຄົນ. ນີ້ ໃນໝາກບວບ ແນວພັນຊື້ມາແຕ່ຕະຫຼາດເດີທຸກຄົນເອີຍ. ສ່ວນອັນນີ້ຈະເປັນໃນຖົ່ວດິນ ນີ້ ບໍ່ຮູ້ວ່າຊິເກີດຫຼືບໍ່ເນາະ ແຕ່ວ່າປີນີ້ເຮົາຊິລອງປູກກ່ອນ. ແລະກະອັນທີສາມກໍຄືໃນໝາກມ່ວງຫິມະພານເນາະທຸກຄົນ. ນີ້ ເຮົາຊິລອງປູກເບິ່ງ ເພາະວ່າເຮົາປູກແລ້ວ ປີຊືນນີ້ເຮົາປູກປະມານສາມສີ່ກົກ ເກີດແຕ່ກົກໜຶ່ງເນາະທຸກຄົນ ໄດ້ຕົ້ນໜຶ່ງ ກະຢູ່ອັນນີ້ແຫຼະ ກຳລັງປະມານຢູ່ 80 ນີ້ແຫຼະ ຄວາມສູງ ລະດັບຄວາມສູງ. ເຮົາຊິໄປປູກຢູ່ອັນນີ້ແຫຼະ ເຂດລະຫວ່າງອັນນີ້ ເບ້ຍອັນນັ້ນ ໃນໝາກມ່ວງພານນີ້ແມ່ນເຮົາຊິປູກເຂດຕໍ່ເຂດ ລະຫວ່າງສວນເຂົາກັບສວນເຮົາເນາະທຸກຄົນເນາະ. ສ່ວນອັນນີ້ເຮົາຊິປູກເບື້ອງນີ້ ໃນຖົ່ວດິນນີ້ ແລະ ໃນໝາກບວບເຮົາຊິປູກແຄມບ່ອນທີ່ວ່າມີກໍໄມ້ໄລ່ເນາະທຸກຄົນ ເພື່ອວ່າເຮົາຂີ້ຄ້ານແບບວ່າຊິຕອກຫຼັກ ຕອກອັນນັ້ນນາ ໃຫ້ມັນໄຕ່ເຄືອມັນ ຖ້າວ່າເປັນຫັ້ນນາ. ໄປ ສ່ວນເມຍເຮົາໄປປູກຢູ່ໄຮ່ ເຮົາຊິປູກຢູ່ສວນມັນນີ້ແຫຼະ. ນີ້ ໄປ ເຮົາໄປປູກນຳກັນທຸກຄົນ. ນີ້ແຫຼະ ນີ້ ເຮົາຊິພາທຸກຄົນໄປປູກອັນນັ້ນ ໃນໝາກມ່ວງພານກ່ອນທຸກຄົນເອີຍ. ຫັ້ນແຫຼະ ຊິປູກເຂດຕໍ່ເຂດ ລະຫວ່າງເຂດສວນເຂົາກັບສວນເຮົາເນາະທຸກຄົນເນາະ. ເຮົາຊິໝາຍເປັນສັນຍະລັກແບບວ່າດິນນາ ເພື່ອວ່າອະນາຄົດຕໍ່ໄປມັນຊິ ຢ້ານວ່າມີບັນຫາເວົ້າກັນຍາກ ເຮົາກໍເລີຍເອົາໃນໝາກມ່ວງພານ ເພື່ອວ່າຖ້າມັນເກີດແມ່ນ ເຮົາກະເບິ່ງງ່າຍ ເຂດຂອງເຮົາ ເຂດຂອງເຂົາສ່ຳໃດ. ນີ້ແຫຼະທຸກຄົນເອີຍ ນີ້ໂຕມັນເປັນຄູນີ້ແຫຼະ ເຂດນີ້ ເປັນຄູນີ້ແຫຼະ ນີ້ ກັບໄປພຸ້ນເນາະທຸກຄົນ. ເຮົາຊິໄປຕັ້ງກ້ອງປະຢູ່ບ່ອນໂຮມພຸ້ນເນາະທຸກຄົນ. ບໍ່ຮູ້ວ່າອາດຊິເບິ່ງບໍ່ແຈ້ງດອກ ແຕ່ວ່າເຮົາຊິໄດ້ຕັ້ງກ້ອງປະ. ອັນນີ້ສວນເຂົາ ເຂົາປູກກ່ອນເຮົາປະມານຢູ່ 2-3 ອາທິດ. ນີ້ທຸກຄົນ ວ່າຊິຕັ້ງກ້ອງຢູ່ນີ້. ເພາະວ່າຖ້າຕັ້ງຢູ່ບ່ອນແດດມັນຢ້ານ ລະດັບຄວາມຮ້ອນມັນຂຶ້ນເນາະທຸກຄົນເນາະ. ເຮົາກໍຊິຕັ້ງຢູ່ນີ້. ນີ້ທຸກຄົນ ຢາຍນີ້ກ້ອງຖ່າຍບໍ່ຕິດທຸກຄົນເອີຍ. ເຮົາກະໄດ້ປູກສຳເລັດແລ້ວເນາະທຸກຄົນເນາະ ແລ້ວເຮົາໝາຍຫຼັກໄວ້ປະມານຢູ່ແປດຕົ້ນເນາະທຸກຄົນ ບໍ່ຮູ້ວ່າຊິເກີດຈັກຕົ້ນ. ເຮົາປູກແລ້ວແຫຼະເນາະ ປູກໝາກມ່ວງຫິມະພານ ແລະ ຕ່ຕໍ່ໄປເຮົາຊິປູກອັນນັ້ນ ໃນຖົ່ວດິນກັບອັນນັ້ນ ໃນໝາກບວບ. ແຕ່ວ່າເມຍເຮົາວ່າປູກໃນຖົ່ວດິນມັນໃສ່ຂຸມລະ 2 ແມັດ 2 ແມັດ 2 ແມັດ ບໍ່ຮູ້ວ່າຊິເກີດຫຼືບໍ່ເນາະ. ເພາະວ່າເຮົາກຳລັງເລີ່ມລອງທົດລອງ ຂັ້ນທົດລອງຊື່ໆ. ຖ້າວ່າເປັນແມ່ນປີໜ້າເຮົາຊິຫາແນວຖົ່ວດິນແລ້ວມາປູກປົນກັບມັນເນາະທຸກຄົນເນາະ. ເພາະວ່າມັນຊ່ອງວ່າງມັນກໍຍັງກວ້າງຢູ່ ເຮົາກໍເລີຍວ່າປີນີ້ເຮົາລອງ ຖ້າເກີດແມ່ນພໍໄດ້ແກ້ໄຂນະ ບໍ່ວ່າຊິຄ້າຂາຍດອກ. ແຕ່ວ່າມັນເກີດຫຼາຍເຮົາກໍຊິໄດ້ຂາຍ ຖ້າວ່າເກີດສ່ຳໃດສ່ຳໜຶ່ງເຮົາກໍພໍໄດ້ແກ້ໄຂກິນເນາະ. ເອົາ ໄປເບິ່ງນຳກັນ ເຮົາຊິປູກຖົ່ວດິນກ່ອນ. ໄປ ຊິພາໄປປູກຖົ່ວດິນອີກທຸກຄົນເອີຍ. ນີ້ ເຮົາປູກຢ່ານີ້ ແຕ່ວ່າຫຼັກເຮົາບໍ່ໄດ້ຖືພາມານຳ ກໍເລີຍເອົາໄມ້ໄລ່ຕົວວ່າອັນນັ້ນ ເຫັນບໍ່ ເປັນຫຼັກ ເປັນຫຼັກນ້ອຍໆ. ແມ່ນແຫຼະ ບ່ອນທີ່ວ່າປູກ ດຽວລໍຖ້າລຸ້ນນຳກັນ. ບໍ່ຮູ້ວ່າຈັກປະມານຢູ່ເດືອນ ຫຼືວ່າເດືອນປາຍບໍ່ ມັນຈັກແຕກບໍ່ທຸກຄົນເອີຍ. ນີ້ ເຮົາຊິໄປປູກຖົ່ວດິນນຳກັນ. ໄປ ເຮົາຊິໄປປູກໃກ້ໆກັບບ່ອນເມຍເຮົາປູກສາລີ. ຈັ່ງຊີ້ລະອາຊີບ ເຮັດສວນເຮັດໄຮ່ກໍໄດ້ ກໍຕ້ອງໄດ້ລອງກ່ອນຈັ່ງຊິຮູ້ເນາະທຸກຄົນ. ເພື່ອວ່າມັນເປັນກໍມີ ບໍ່ຄືດິນຢູ່ແຖວເຫຼົ່າງາມຫັ້ນ ເຮົາເຊື່ອມັນຢູ່ ເຮົາປູກອີ່ຫຍັງເຮັດອີ່ຫຍັງກໍໄດ້ເນາະທຸກຄົນ. ນີ້ຄືເຮົາຊິປູກບໍລິເວນແບບໃກ້ໆນີ້ແຫຼະທຸກຄົນເອີຍ ນີ້ ແຖວນີ້ແຫຼະ ນີ້ເຮົາຊິປູກ. ໄປເບິ່ງນຳກັນທຸກຄົນ. ໃສ່ 2 ແມັດ. ເຮົາຊິປູກແບບໃຫ້ມັນຕິດຕໍ່ກັນເລີຍເນາະທຸກຄົນ. ເຮົາຊິບໍ່ປູກແບບມົ້ວຊົ່ວ ເພື່ອວ່າມັນ ເວລາມັນເກີດແລ້ວເຮົາຫຼົກມັນສະບາຍ. ງານ ໂອ້ຍ ມັນບໍ່ທັນໄດ້ໄປຮອດໃສ ຫັກຫຍ້າຂຶ້ນກ່ອນແຫຼະ. ນີ້ທຸກຄົນ ຫຼັງຈາກທີ່ວ່າເຮົາໄດ້ປູກພືດປະເພດຕ່າງໆເນາະ ກະຢ່າງເຊັ່ນຖົ່ວດິນ ແລ້ວກະໝາກມ່ວງຫິມະພານ ແລ້ວກະສາລີ ແລ້ວກະເມຍເຮົາກະໄດ້ໄປຫາໜໍ່ໄມ້ເນາະ ແຄມສວນທຸກຄົນເອີຍ. ກະຈະມີໜໍ່ໄມ້ ແລ້ວກະຜັກກະໂດນ ແລ້ວກະຜັກບົ້ງເນາະທຸກຄົນ. ກະບໍ່ຫຼວງບໍ່ຫຼາຍດອກ. ນີ້ ເຮົາກະຊິໄດ້ພັກຜ່ອນ ຊິໄດ້ກັບເມືອເຮືອນກ່ອນ. ນີ້ກະຈະເປັນຕົ້ນໝາກມ່ວງເຮົາປູກໄວ້ທຸກຄົນເອີຍ ແຕ່ວ່າເຮົາບໍ່ທັນໄດ້ອະນາໄມ. ນີ້ເດ້ ຕົ້ນ ໜຶ່ງ ສອງ ແລ້ວກະນີ້ກະເປັນຫົວສີໄຄ ນີ້ຕົ້ນຂາມ ເພື່ອວ່າມື້ໜ້າມື້ໃນໃຫຍ່ມາແລ້ວກະພໍໄດ້ເດັດໃບມັນຕົ້ມປາເນາະ. ຈະມີຕົ້ນລຳໄຍ ແລ້ວກະຕົ້ນກ້ວຍ. ນີ້ ໂອ້ ຄັກຂະໜາດ ບັນຍາກາດຢູ່ໄຮ່ຢູ່ນາທຸກຄົນເອີຍ ລົມພັດເຢັນໆ. ນີ້ ສ່ວນອັນນີ້ກະເປັນຕົ້ນໝາກມ່ວງຫິມະພານທີ່ວ່າເຮົາປູກປີກາຍນີ້ ປີຊືນນີ້ແຫຼະ. ນີ້ ກະໜ້າປະມານຢູ່ 70 80 ນີ້ແຫຼະ ລະດັບຄວາມສູງ. ແລ້ວກະຕົ້ນໝາກມ່ວງ ນີ້ ນີ້ຈະເປັນຕົ້ນກ້ວຍ ກ້ວຍເຮົາຊິປູກອ້ອມອັນນີ້ ຕູບຂອງເຮົານີ້ແຫຼະ ແຕ່ມັນກະບໍ່ຄ່ອຍງາມປານໃດທຸກຄົນເອີຍ ໝາກກະພໍໄດ້ກິນ. ບັນຍາກາດຢູ່ໄຮ່ຢູ່ສວນກະປະມານນີ້ເນາະທຸກຄົນເນາະ. ເອົາ ຈັ່ງໃດກະຂໍຝາກກົດໄລກົດແຊແດ່ເດີ ເພື່ອເຮົາມີກຳລັງໃຈເຮັດຄລິບຕໍ່ໄປເນາະທຸກຄົນເນາະ. ອັນນີ້ກະເຮົາເອົາຄລິບມາຝາກໃຫ້ທຸກຄົນນັ້ນແຫຼະ ທີ່ວ່າກຳລັງຄາຍຄຽດເນາະ ກະສາມາດເຂົ້າເບິ່ງໄດ້ຄລິບເຮົາ ຕາມດ້ວຍຊ່ອງຂອງເຮົາແຫຼະ ທີ່ວ່າວິຖີຊີວິດ ຫຼືວ່າເປັນພາສາອັງກິດກະຄື The Rural Way of Life in Laos ເນາະທຸກຄົນເນາະ. ເອົາ ຈັ່ງໃດກະຄລິບນີ້ຂໍຈົບສ່ຳນີ້ກ່ອນ.